ສະບາຍດີເນາະທຸກຄົນເນາະ. ຫຼາຍຄົນຖາມວ່າ ໂອເຄເນາະ ຊິຖອນເງິນໄປ Binance ເຮັດຈັ່ງໃດເນາະທຸກຄົນເນາະ. ກະເຂົ້າມາທີ່ຖອນເງິນນະ ແລ້ວກະມັນມີພາຍໃນ ແລ້ວກະເຄືອຂ່າຍຄຣິບໂຕເນາະ ທຸກຄົນກະເອົາມາ ແລ້ວກະເລືອກເປັນເຊນ BSC ເນາະ ແລ້ວກະຫ້ອງທີ່ຢູ່ ເພິ່ນກະເອົາເລກທີ່ກະເປົາເນາະ ເລກທີ່ກະເປົາ ຊິໂອນໄປ Binance ບໍ Bitkub ບໍ Bitkick ບໍ ອີ່ຫຍັງຕ່າງໆເນາະ ຫຼືວ່າກະດານເທຣດອື່ນໆເນາະ ບໍ່ວ່າຈະເປັນ Trust Wallet MetaMask ອີ່ຫຍັງຕ່າງໆ ທີ່ເຮົາເອົາເລກທີ່ກະເປົາທີ່ເປັນເຊນ BSC ເນາະ BEP20 ມາເນາະ ເອົາມາວາງໃສ່ເນາະທຸກຄົນເນາະ. ເພາະວ່າຖ້າເຮົາເອົາບໍ່ຖືກເຊນມານະ ເຮົາໂອນໄປຫຼຽນມັນຈະບໍ່ເຂົ້າເນາະ ຫຼືເຂົ້າອາດຈະໄປຕົກຄ້າງລະຫວ່າງເຊນເນາະ ຫຼືວ່າຖ້າປາຍທາງບໍ່ຮອງຮັບ BSC BEP20 ຊີ້ກະ ຫຼືວ່າເຮົາແອັດເລກກະເປົາບໍ່ຖືກຊີ້ ມັນກໍອາດຈະເຮັດໃຫ້ເງິນເຮົາຫາຍໄປໄດ້ເນາະທຸກຄົນເນາະ. ອັນນີ້ນຳກະຊິເຮັດຄລິບຖອນໃຫ້ໄປເບິ່ງເນາະທຸກຄົນເນາະ ຫຼາຍຄົນທີ່ FC ຂໍກັນເຂົ້າມາເນາະທຸກຄົນເນາະ ວ່າໂອເຄເນາະ ເຮັດຈັ່ງໃດເນາະທຸກຄົນເນາະ. ນຳກະຖອນໃຫ້ເບິ່ງເນາະທຸກຄົນເນາະ ວ່າຖອນໄປ Binance ເຮັດຈັ່ງໃດເນາະ ແລ້ວກະຕອນຂາຍຫຼຽນນຳຊິບໍ່ໄດ້ອັນເຮັດຄລິບໃຫ້ເບິ່ງ ເພາະວ່າບໍ່ໄດ້ອັດຢູ່ຄອມເນາະ ແຕ່ວ່າມື້ໜ້າຊິອັດຢູ່ໂທລະສັບໃຫ້ເບິ່ງ. ຖ້າວ່າຫຼາຍຄົນຢາກເຫັນກະຂໍກັນເຂົ້າມາເນາະທຸກຄົນເນາະ. ອັນນີ້ກະທຸກຄົນຂໍກັນເຂົ້າມາເນາະທຸກຄົນເນາະ. ແລ້ວກະຄືເກົ່າເນາະ ເຮົາກະປ້ອນໂຕໃນສ່ວນພັນພາສເວີດຫົກຫຼັກຫັ້ນ ແລ້ວກະເອົາ 2FA ໃສ່ ແລ້ວກະກົດ ແລ້ວກະອອກເລີຍເນາະທຸກຄົນເນາະ. ກະແປັບດຽວເນາະທຸກຄົນເນາະ. ອັນນີ້ກະ ທີ່ຈິງນຳກະເທຣດມີກຳໄລໄດ້ ແຕ່ວ່າອັນນີ້ຫຼາຍຄົນເນາະທີ່ຢາກເຫັນເນາະ ວ່າໂອເຄເນາະ ຖອນເປັນຈັ່ງໃດເນາະ ຖອນອອກໄປໃຫ້ເບິ່ງແດ່ເນາະ ອີ່ຫຍັງຕ່າງໆ ບໍ່ຮູ້ຊິຖອນ